ມ່ຜິດກັນເນາະ ລຳບາກໃຈເດ້. ຮັບຮູ້ນະ ລາວກໍຍອມເລີຍແທ້ໆໄດ້. ບໍ່ເອົາເນາະ. ຍອມຮັບຮູ້. ຄວາມຍອມມາບໍ່ໝົດນະ. ຄືເກົ່າ ຄືເກົ່າເນາະ. ໄປບໍ່ໝົດໜຶ່ງ ລູກກໍຍອມ ລູກກໍຕາຍ ແລ້ວກໍຕາຍທີ່ເອົາ. ມັນຍັງຍອມແຍະ ຍອມແຍະຢູ່. ຍອມແຍະຄືຫຍັງ? ຍອມ ສະບາຍດີເດ້. ຍອມເບິດ. ຍອມແຍະນີ້ຄືຍອມເບິດ. ຍອມກະທາງເມຍບັດບໍ່ຍອມກັບບັດນີ້. ເອົາ ພີ່ນ້ອງເອີຍເນາະ ມາຕໍ່ທາງນີ້ ເຫັນເພິ່ນຍ່າງມາທາງນີ້ເລີຍເນາະ ມາຂໍຂະມາຄຸກເຂົ່າຕໍ່ໜ້າພໍ່ເຖົ້າວ່າ ພໍ່ເຖົ້າຊິວ່າຈັ່ງໃດເນາະ. ເບິ່ງທາງນີ້ກ່ອນເນາະ. ໂອ້ຍ ເຮັດໃດບາດນີ້? ຈັ່ງໃດກໍບໍ່ມັກ. ບໍ່ເອົາເນາະ ຢືນຢັນວ່າບໍ່ເອົາເນາະ. ຢ່າກັນແລ້ວ ພວກເຈົ້າສັນຍາກັນເອງ ຊິເຈົ້າສອງກັບສອງຝ່າຍ ລູກເມຍກັບຜົວ. ໂຍມກໍເລື່ອງຂອງເມຍແລ້ວເວົ້າ ໂຍມກໍໂຍມ ຍອມເຂົາລະ ເຮັດຈັ່ງໃດ? ໄປໆມາໆຢູ່ເນາະ. ເຈົ້າຄິດວ່າແນວໃດ ສ່ວນຕົວເຈົ້າຕອນນີ້? ບໍ່ເອົາເນາະ. ວ່າແນວໃດຈັ່ງໃດ? ບໍ່ເອົາລະວະ. ບໍ່ເອົາ. ຢືນຢັນແຫຼະ. ບໍ່ເອົາ. ເພິ່ນ ທາງໃດກໍບໍ່ເອົາເນາະ. ແລະຂຶ້ນຢູ່ກັບຈິດໃຈເຈົ້າບາດເນາະ. ໃຊ່ວ່າເວົ້າກັນແລ້ວຊະຕູ້ ວ່າເວົ້າກັນແລ້ວໄດ້ຊະ. ເວົ້າກັນ ແຕ່ວ່າຄືນບໍ່ໄດ້ຄືນ ມາຄືນ ມາຖາມຄືນ ແລ້ວເວົ້າ ແລ້ວເວົ້າລຽບຮ້ອຍແລ້ວ ສັນຍາກັນລຽບຮ້ອຍແລ້ວ ທາງນັ້ນກໍມີອັນນີ້ ເຄື່ອງຕາຍເຊື່ອ ມັນບໍ່ມັກແລ້ວ ເວົ້າແລ້ວແຈ້ງແລ້ວ ບໍ່ມັກ ຢ່າກັນ ຢ່າເລີຍ. ລາວບໍ່ມັກແລ້ວລາວ. ລາວວ່າບໍ່ມັກແລ້ວ. ຄັນສົມມຸດວ່າມັກຮັກກໍໄດ້ ຊິໄດ້ຂໍໃໝ່ແຕ່ງໃໝ່ແລ້ວເນາະ. ໂດຍ ໂດຍ ແຕ່ງໃໝ່. ມັນຕ້ອງ 20 ລ້ານນີ້ ງົວຕົວໜຶ່ງນີ້. ຕ້ອງຂໍໃໝ່ແຕ່ງໃໝ່. ໄກ່ 15 ໂຕນີ້ ແຕ່ງໂລດ ຈັ່ງເອົາ ຈັ່ງຢູ່ນຳກັນໄດ້. ຄັນບໍ່ແຕ່ງແລ້ວບໍ່ໃຫ້ຢູ່. ບໍ່ແຈ້ງເລີຍແຫຼະ. ຜິດຫຍັງ ຜິດແຕ່ຍ້ອນພໍ່ເຖົ້ານີ້ບໍ່ຢາກເອົາຮີດຄອງ. ແຕ່ໄລຍະພາຍຫຼັງນີ້ ມີແຕ່ໃຫ້ຢູ່ຊື່ໆ ເອົາຊື່ໆ. ວ່າຄິດເຫັນລູກ. ຄິດເຫັນວ່າຍ້ອນຫຍັງຈຶ່ງຄິດເຫັນລູກ ເພາະວ່າລູກຍັງທຸກຍັງຍາກ ຍັງບໍ່ມີ. ຢາກຫາກະສ້າງໃໝ່. ວ່າເອົາມາແຕ່ໃສ ງົວເອົາມາແຕ່ໃສ ໄກ່ ພໍຂຸດໃຫ້ຢູ່ໃຫ້ສ້າງກ່ອນ. ເບິດເທົ່ານັ້ນແຫຼະ. ໃຈດີຈັ່ງ ວ່າມື້ໃດໄດ້ແລ້ວມັນມື້ນັ້ນແຕ່ງ. ພໍ່ແມ່ກໍແພງຢູ່ນຳກັນ. ບໍ່ໄດ້ໃຫ້. ບໍ່ມີລົດກໍຊ່ຳມີລົດ ໄປໃສກໍໄດ້. ກໍບໍ່ໄດ້ໃຫ້ ບໍ່ໄດ້ຄຽດທາງພໍ່ເຖົ້າກໍເນາະ ແຕ່ວ່າ ເອົາແຕ່ງເລີຍ. ຜິດບໍ່ໄດ້ແຕ່ງກໍ ແຕ່ງເລີຍ ພໍ່ແມ່ບໍ່ໄດ້ບັງຄັບ. ເຫັນລູກບໍ່ມີ. ຈິງໃຈນີ້ ຄັນບໍ່ໄດ້ລະຢ່າຄືເກົ່າ ບໍ່ໃຫ້ທ່ຽວອີກ ບໍ່ໃຫ້ມາອີກ ມັນຍາກກວ່ານີ້. ຟັງພໍ່ເຖົ້າເວົ້ານີ້ ເວົ້າແຈ້ງ ເຈົ້າມັນທ່ຽວດີ ແມ່ນບໍ່? ແມ່ນ. ແຕ່ວ່າຄົນອື່ນນີ້ຄິດວ່າມັນມີບັນຫາກັບເຈົ້ານີ້ ເຂົາໄປຄາໃສ່ນາງນີ້ນີ້ ເຈົ້າເປັນໂທດ. ຂ້ອຍຊິເວົ້າໃຫ້ ຫຼາຍບ່ອນແລ້ວ ພໍເຫັນແຕ່ໄລຍະຜ່ານມາ ມັນເປັນບາດບໍ່ ຫຼືມັນບໍ່ຕາຍ ກໍແມ່ນເຈົ້າ. ເອົາ ມາເບິ່ງທາງນີ້ກ່ອນ. ເພາະວ່າມັນໄດ້ຕົກລົງອີ່ຫຍັງໄວ້ແລ້ວເນາະ. ໂດຍ. ໄດ້ຄຸຍອີ່ຫຍັງໄວ້ ລົງບົດບັນທຶກປະຈຳວັນ ມັນມີຄະດີກັນແລ້ວ. ເປັນຫຍັງມາແລ້ວ ແມ່ນເພິ່ນຊິຄິດແຕ່ທາງນີ້ເດ້. ແມ່ນຢູ່ ເຖິງວ່າບໍ່ນັ້ນເນາະ. ແມ່ນ. ຢ້ານແນວນັ້ນ. ເພິ່ນນັ້ນມາດີ. ໂດຍ. ແຕ່ຄົນອື່ນທຳລາຍ. ເວົ້າພື້ນຜູ້ໃຈ ແບບຄົນບໍ່ຫວັງດີຕໍ່ເຈົ້າ ວ່າຊັ້ນຊະ ເຮັດໃສ່ຮ້າຍຄືເຈົ້າເຮັດນີ້ເນາະ. ແມ່ນ. ແນວນັ້ນແນວໃດ. ບັດນີ້ໃນເມື່ອເມຍກໍບໍ່ເອົາແລ້ວ ເຈົ້າຍັງຊິເຮັດແນວໃດບາດ? ຊິເຮັດແນວໃດ ເມຍບໍ່ມັກກັນແລ້ວກັນ. ມັນກໍຕ້ອງຍອມເນາະ ກໍຕ້ອງຍອມຮັບເນາະ. ແມ່ນແຫຼະ. ໃນເມື່ອເພິ່ນບໍ່ເອົາ ເຮົາກໍບໍ່ມາວຸ່ນວາຍກັບເພິ່ນ. ບໍ່ໄດ້ບັງຄັບບໍ່ໄດ້ຄືກັນ. ເພາະວ່າ ວ່າເມຍຮັກ ຍັງມັກ ເຮົາກໍຍັງມັກຢູ່. ເພາະວ່າເຈົ້າຂອງແນວເວົ້າວ່າຕົກລົງກັນແລ້ວເນາະ. ຄຳເອົາ ເອົາແຕ່ງໃໝ່ອີກບໍ່ນີ້ ເບິ່ງຕູ້. ແຕ່ງໃໝ່ ແຕ່ງໂລດແລ້ວ ຈັ່ງໄດ້ມາຢູ່. ມີ ບໍ່ແຕ່ງແລ້ວບໍ່ໄດ້. ແນວມັນນະ. ເພາະເມື່ອພໍ່ນະໂຍບາຍແລ້ວ ຜິດຢູ່ນີ້ຫັ້ນ ເຂົາຢ່າກັນຍ້ອນວ່າພໍ່ນະໂຍບາຍບໍ່ດີຂອງ ພໍ່ບໍ່ເອົາຈັກເມັດ ເລື່ອງເງິນຄຳກີບໜຶ່ງກໍບໍ່ມີ. ກໍເລີຍກາຍເປັນເອົາປະ ເອົາປະ. ເອົາປະ ເອົາປະ. ກໍຍັງວ່າພໍ່ເຖົ້າເຈົ້າດີສ່ຳໃດ. ບໍ່ແມ່ນວ່າຍ້ອງຟັງລາວເວົ້ານີ້ ຕັ້ງແຕ່ເອົາກັນໃໝ່ໆນີ້ກໍເວົ້າເລື່ອງຮີດເລື່ອງຄອງເນາະ. ແຕ່ງກໍບໍ່ມີເງິນ ບໍ່ມີຈັກກີບ ຫຍັງກໍບໍ່ມີ ເຂົ້າກິນກໍບໍ່ມີ. ກໍຍ້ອນຈັ່ງຊັ້ນແຫຼະ ລາວຈຶ່ງວ່າບໍ່ຢາກເວົ້າໃຫ້ເຮັດຮີດເຮັດຄອງເນາະ. ກໍຍ້ອນວ່າລູກບໍ່ມີແລ້ວ ລາວກໍຈຶ່ງວ່າ ເອົາ ໃຫ້ລູກຫາກ່ອນ. ບັດມາຢູ່ ບັດມີແຕ່ປະບັດນີ້ເນາະ. ກິນຢູ່ກໍຂໍໃຫ້ຢູ່ ກິນຕັ້ງເຮືອນກໍຂໍໃຫ້ ບໍ່ລົບດອກພໍ່ເຖົ້າ. ແມ່ ນ ໝົດເທົ່ານັ້ນ ເນາະ. ດິນປູກມັນກໍມີ ດິນປູກມັນກໍຂ້ອຍໄຖໃຫ້ 5-7 ລ້ານພຸ້ນ. ບ່ອນກໍມີລູກ. ອໍ ໝ່ອງໄອ້ນັ້ນລູກນັ້ນເນາະ. ໂອ້ ແຕ່ເພິ່ນບໍ່ຢາກປູກແລ້ວກໍແລ້ວ ບັງຄັບບໍ່ໄດ້. ກໍມີ. ໂດຍ ໂດຍ. ບໍ່ຕິແລ້ວເນາະ ຄັນບໍ່ມີດິນດອນຕົ້ນຫຍ້າເຮັດ ກໍຄິດປີກມຸມໜຶ່ງເນາະ. ແມ່ນ. ແຕ່ນີ້ມີຢູ່ ໃຫ້ແຕ່ລູກອັນນັ້ນ ລູກນີ້ບໍ່ຢາກໃຫ້. ແມ່ນ. ໂດຍ ໂດຍ. ເສຍໃຈຢູ່. ແຕ່ອັນນີ້ເພິ່ນໃຫ້ເບິດ. ບັດນີ້ພໍ່ຕູ້ປັນໝົດ ແຕ່ລະບຸກຄົນ ໄຖໃຫ້ອີກ. ໄຖໃຫ້ ຢູ່ບ້ານ ຢູ່ບ້ານບໍ່ມີເງິນໄປທ່ຽວ ທ່ຽວເຮັດນັ້ນນະ ບໍ່ມີລົດກໍບໍ່ມີ. ເອົາ ຖາມເບິ່ງເພິ່ນ ຄັນພໍ່ເຖົ້ານີ້ບໍ່ໄດ້ໄຖໃຫ້. ແຕ່ເງິນລາວນີ້ບໍ່ ນັ້ນ ແມ່ນຢູ່ບໍ່ພໍ່ເຖົ້າວ່າ? ນັ້ນແຫຼະ ເງິນລາວ ເງິນພໍ່ເຖົ້ານີ້. ແຕ່ເຮົາຈຶ່ງທີ່ຢູ່ບ້ານເຫັນບໍ່ ມີເງິນຈ້າງລົດ ລົດລາງກໍບໍ່ມີນະ ທ່ຽວໄປເຮັດ ໄປປູກໃສ່ງານ ໃສ່ງາມັນນັ້ນນະ. ບັດນີ້ຍາມເຮັດຄືກັນ ພໍ່ອະທິບາຍໝົດ. ສົມມຸດວ່າ ໂອ້ ເດືອນນີ້ເຮົາປູກ ແລ້ວປູກກໍເມືອ. ຄັນວ່າບໍ່ຢາກຢູ່ ແມ່ນບໍ່? ບັດແລ້ວ ໂອ້ ຍາມນີ້ເຮົາເສຍຫຍ້າ ບັດຂຶ້ນແລ້ວຈະເປັນຢູ່ໝົດຫຍ້າພຸ້ນແຫຼະ ຈັ່ງໄດ້ເມືອອີກ. ເຮືອນໄດ້ແລ້ວ. ແນວນັ້ນນະ ບໍ່ແມ່ນວ່າຊິໃຫ້ທ່ຽວຄູ່ມື້ຄູ່ມື້. ແມ່ນ. ພໍ່ຕູ້ນີ້ເວົ້າໝົດ. ໄປນັ່ງໃກ້ແມ່ ໄປນັ່ງໃກ້ແມ່. ແຕ່ວ່າກໍເບິ່ງໃນໜ້າວຽກໜ້າງານເນາະ. ໂດຍ ໂດຍ. ນັ່ງນຳແມ່ ເນາະ ຮຽບຮ້ອຍເນາະ. ຢູ່ພຸ້ນກໍໄດ້ ຢູ່ພຸ້ນກໍໄດ້. ແລ້ວບັດນີ້ຈັກທິດໜຶ່ງ ຫຼືວ່າເທົ່າໃດ ເຊົາທັງແມ່ທັງລູກບາດ. ຖ້າສົມມຸດວ່າຫຍ້າມັນຫຼາຍແລ້ວ ແຕ່ວ່າທາງນີ້ນີ້ຈັ່ງໃດກໍບໍ່ກັບເນາະເອີຍເນາະ. ແມ່ນ. ເນາະ ກໍບໍ່ ຖ້າກັບມັນກໍຊິຄືເກົ່າແມ່ນບໍ່? ບໍ່ແມ່ນ ບໍ່ແມ່ນ. ຄືວ່າເຂົາເວົ້ານີ້ກໍມີໄອ້ ຢາກເມືອ ແລ້ວໄປມາພີ້ກໍພາເມືອກໍບໍ່ເມືອເລີຍນະ ນັ້ນນະ. ແຕ່ເກົ່າຄືເຮັດມັນພາແລ້ວ ມັນເຊຍາ ເຊຍາກໍພາເມືອ ເມຍເມືອ ເມຍບໍ່ເມືອ. ບັດນີ້ຄົນທີ່ຢ່າກັນ ຢ່າກັນແລ້ວ ຢ່າເວົ້າຫຼາຍ. ບໍ່ດີຫຼາຍ. ເມຍນີ້ໃຫ້ຜົວມາຢູ່ນີ້ເລີຍ. ເຮົາຢ່າແລ້ວເນາະ. ໂດຍ ຢ່າແລ້ວ. ຢ່າ ເວົ້າຫຼາຍກໍບໍ່ມີເລື່ອງຫຼາຍຫຍັງ. ຢູ່ນັ້ນນຳກໍບໍ່ມີ ບໍ່ເຮັດຫຍັງ ແມ່ກໍຢາກເມືອ ມັນກໍຢາກຢູ່ນີ້. ບັດນີ້ຜົວນີ້ພາເມຍ ບໍ່ໄດ້ເວົ້າຫຼາຍ ບໍ່ໄດ້ເວົ້າຫຼາຍ. ວ່າໃຫ້ເມືອຢູ່ພຸ້ນ ເມືອນຳບໍ່ມີ ເຮັດຢູ່ພຸ້ນເຮັດກະແຕກ ເຂົ້າກໍບໍ່ມີ. ຍັງເວົ້າຫຼາຍກໍຍັງຢູ່ນຳກັນ ຍັງບໍ່ໄດ້ຢ່າກັນເວົ້າຫຼາຍ. ນີ້ກໍຢ່າແລ້ວ ດີບໍ່ດີກໍຢ່າແລ້ວ. ນັ້ນແຫຼະ ມີແຕ່ວ່າໃຈເຈົ້າແຂງພໍເນາະ ຖ້າວ່າຢາກຜ່ານພົ້ນ ແບບວ່າອັນນີ້ກໍມີແຕ່ວ່າບໍ່ກັບເນາະ. ແຕ່ວ່າມາບໍ່ໄດ້ສ້າງບໍ່ໄດ້ສາກັນເນາະ ເອົາຍາມໃດໂລດ ມີແຕ່ວ່າປະກັນແລ້ວບໍ່ກັບມາ ປະກັນແລ້ວບໍ່ກັບມາເນາະ. ຮີດຄອງບໍ່ໄດ້ກິນຄືປະຕູລະເວົ້ານະ ມັນກໍເລີຍເປັນຄວາມລຶ້ງຊິນບາດນີ້ເນາະ. ໃນເມື່ອຖາມທາງນີ້ ທາງນີ້ເມຍບໍ່ເອົາແຫຼະ ຈັ່ງໃດກໍຢືນຢັນຄຳເກົ່າ ບໍ່ເອົາແຫຼະ. ບັດນີ້ເມຍເພິ່ນບໍ່ມັກຄືນ ແຕ່ວ່າເຈົ້າດີແລ້ວຢູ່ ໄດ້ຄືນແມ່ນບໍ່? ຢາກຮັກແພງຄືນ ແຕ່ວ່າເມຍບໍ່ພ້ອມ ເຮັດຈັ່ງໃດ? ບໍ່ເອົາແລ້ວກໍຈົບແລ້ວ ເຮົາກໍແຍກແລ້ວ. ແມ່ນ. ບໍ່ເອົາລະວ່າ ບໍ່ເອົາລະວ່າ. ຢືນຢັນຢູ່. ເນາະ ຢູ່ໃຜຢູ່ມັນ. ມີແຕ່ວ່າແຍກແບບບໍ່ຕ້ອງມາຫາກັນເນາະ. ນີ້ຊະ ນັ່ງລົມຄຸຍກັນເບິ່ງເນາະ ເປັນຈັ່ງໃດກໍຄືເວົ້າຫັ້ນແຫຼະ. ໂອ້ຍ ໂດຍ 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 ຂອບໃຈຫຼາຍໆ. ມາ ຄັນມາແນວນີ້ມັນກໍບໍ່ງາມປານໃດແລ້ວເນາະ. ງາມກວ່ານີ້ຢູ່ ຊິບໍ່ງາມເດີ ທາງປະຕູເວົ້າ. ບໍ່ງາມ. ແຕ່ຄືປະຕູເວົ້າເມື່ອກີ້ນີ້ ມັນເວົ້າປິ່ນໄປປິ່ນມາເດ້ນີ້ເນາະ. ຄວາມລາວຢູ່ ຢ້ານບໍ່ແມ່ນເນາະ ເປັນຫຍັງຄືຜູ້ໃສ່ຮ້າຍເຮົາຫັ້ນນະ. ມານີ້ເພິ່ນອາລະວາດນີ້ແຫຼະ ແມ່ນ. ນີ້ບໍ່ດີ ຄົນນັ້ນບໍ່ດີ ເອື້ອຍບໍ່ດີ ມັນບໍ່ດີ ກໍຢ່າກັນ ບໍ່ໄດ້ກ່ຽວອີກ. ແມ່ນບໍ່ໄດ້ຢ່າກັນ ຍັງຢູ່ນຳກັນ ຜູ້ນີ້ບໍ່ດີ ຜູ້ນັ້ນບໍ່ດີ. ໂດຍ. ວ່າຍາດຕິພີ່ນ້ອງທັງນີ້ເປັນຜູ້ ໃສ່ວ່າແນວໃດເນາະ. ຄັນເອື້ອຍເວົ້າຈະມັນບໍ່ດີລະ ເອື້ອຍບໍ່ໄດ້ກັບຄືນ ມັນເວົ້າເອື້ອຍບໍ່ດີກໍມັນຍັງກັບ. ເວົ້າບໍ່ດີຍັງຢາກກັບເນາະ. ຖ້າເວົ້າບໍ່ດີໃຜຢາກກັບເນາະ ບໍ່ຕ້ອງກັບກໍໄດ້. ວ່າແນວໃດ ມີແຕ່ຢູ່ໃຜຢູ່ມັນ. ເວົ້າແມ່ເຮົາບໍ່ດີ ບໍ່ເຮັດຫຍັງ. ກໍຄືກັບມາອີກ. ເພາະວ່າທາງເມຍເຈົ້າລາວກໍຢືນຢັນເດ້ວ່າບໍ່ກັບເນາະ. ໂດຍ ບໍ່ກັບແລ້ວລາວ ກັບມາກໍຄືເກົ່າລາວວ່າ. ລາວມາຫອມ. ມັນເປັນຄືເກົ່າລາວວ່າເນາະ ສາມມື້ດີ ສີ່ມື້ໄຂ້ລາວວ່າເນາະ. ກໍເອົາ ກໍຂຶ້ນຢູ່ກັບຜູ້ເປັນເມຍພີ້ແຫຼະ. ຄົນສອງຄົນນະ ຄຸຍກັນເນາະ. ເນາະ ກໍຖ້າຫາກແຕ່ວ່າເອົາ ຖ້າກັບມາບັດນີ້ພໍ່ຕູ້ແມ່ນຕ້ອງໃຫ້ແຕ່ງບັດນີ້ເນາະ. ແຕ່ງຄົບ. ຄ່າດອງ 20 ລ້ານເນາະ ຄຳວ່າມີມື້ໃດຈັ່ງມາຢູ່ ຖ້າວ່າທາງນີ້ຍອມຮັບເນາະ. ໂດຍ ລູກຂ້ອຍພ້ອມແລ້ວ ລູກບໍ່ພ້ອມກໍບໍ່ໄດ້. ຖ້າທາງນີ້ຍອມຮັບແມ່ນຕ້ອງມີເງິນ 20 ລ້ານກັບງົວໂຕໜຶ່ງບໍ່? ເອີ ງົວໂຕໜຶ່ງ ໄກ່ 16 15 ໂຕ. ແລ້ວ ໝູສອງໂຕ. ຕ້ອງເອົາໂຕນີ້ບາດນີ້ເນາະ. ເອົາໂຕນີ້ກ່ອນ. ຄັນບໍ່ມີໂຕ ຈັ່ງມາຢູ່. ເຖິງແມ້ວ່າເມຍຊິຍິນຍອມກໍບໍ່ມີໂຕນີ້ບໍ່ຍອມບາດນີ້. ບໍ່. ເອີ ຖືກແລ້ວ ແມ່ນຄວາມເວົ້າແລ້ວນີ້. ມັນຕ້ອງມີຮີດເນາະ. ໂດຍ. ເພາະວ່າລາວກໍອະນຸໂລມຫຼາຍ. ໂອ້ ອະນຸໂລມຫຼາຍເທື່ອແລ້ວບໍ່? ໂດຍ ຮັກກັນເທື່ອກ່ອນນີ້. ແຕ່ວ່າຄັນພໍ່ຕີລາຄານີ້ ຜິດຍ້ອນຫຍັງ? ຜິດຍ້ອນພໍ່ບໍ່ເອົາຮີດ ທີ່ເຂົາຢ່າກັນ ເຂົາເຮັດລະ ເຮັດບໍ່ໄດ້ ເຮັດຢາບໍ່ໄດ້ຢາ. ກໍເລີຍເປັນງ່າຍໆ. ໄປແບບບໍ່ໄດ້ກິນໝູ ບໍ່ໄດ້ກິນໄກ່ບໍ່? ມັນໄດ້ສະບາຍຕິ. ແມ່ນຄວາມລາວຢູ່ເດ້ໂຕນີ້ນະເນາະ. ເພາະວ່າມາຍາມໃດກໍມີແຕ່ທາງພໍ່ຕູ້ອັນນີ້ເປັນຄົນອີ່ຫຍັງໄປຈ້ຳໄປບອກຊື່. ໂດຍ. ຈ້ຳບອກຜີບອກຫຍັງຊື່ໆເນາະ. ເລີຍເປັນກາຍວ່າມັນງ່າຍເກີນ. ແມ່ນ. ເພາະວ່າເລື່ອງນີ້ ຖ້າມັນງ່າຍເກີນແລ້ວ ມັນງ່າຍໆໆໆ ງ່າຍໄປເລີຍ. ກໍຊິຍິງເມັດໜຶ່ງດອກ ມັນກະລັອກຢູ່ຫັ້ນ ລັອກ. ມັນ ເຮົາໃຈດີເກີນກໍບໍ່ໄດ້ເດ້ຕູ້ ເຮົາຕ້ອງ ແມ່ນໆ. ລາວຢາກໄດ້ຫຍັງ? ໄດ້ແມັດ. ເອີ ແມັດບໍ່? ດຽວໃຈດີເມືອເອົາໃຫ້ລາວເດີ ແມັດ. ຂ້ອຍບໍ່ຮູ້ບ່ອນໃດ. ເອົາ ອັນເຈົ້າຈັບມື້ວານນີ້ເດ້. ແມັດນະ ເຈົ້າຈັບວານນີ້ເດ້. ເອີ ອັນນັ້ນນະ. ເອີ ແລ້ວ ອັນໃດຄ້າງຄາກັນ ບໍ່ໄດ້ມາວົນວຽນຫາກັນກະສົ່ງເນາະ. ດຽວຊິຫາມີແນວອ້າງອີກວ່າ ໂອ້ ອັນນັ້ນຍັງ ອັນນີ້ຍັງ ອັນນີ້ໄດ້ເນາະ. ອໍ ເພິ່ນມາເອົາແມັດບໍ່? ເອີ ຄືວ່າຊິຖາມແມັດ. ລາວກໍຢາກມາຫາເມຍຫັ້ນແຫຼະ ບໍ່ໄດ້ວ່າມາເອົາແມັດດອກ ມາງໍ້ເມຍລາວຫັ້ນແຫຼະ. ເອີ ໂຕນີ້ໂຕສຸດທ້າຍເດ້ເນາະ. ຍັງສົ່ງ ຍັງຢູ່ບໍ່? ສົ່ງເອົາເບິດແລ້ວບໍ່? ເອົາເມືອເບິດແລ້ວບໍ່? ເອີ. ເອົາໝົດແລ້ວ. ເອົາເບິດແລ້ວເນາະ. ເອີ ເນາະ ແລ້ວມັນຈັ່ງບໍ່ໄດ້ອັນວ່າອັນຍັງນັ້ນນີ້ອີກເນາະ. ຈັ່ງບໍ່ມີຫຍັງຄ້າງຄາເນາະ. ເອີ ເວາະ ກໍບໍ່ໄດ້ວ່າອັນຫຍັງດອກ ແຕ່ວ່າລາວກໍຕັດສິນໃຈວ່າບໍ່ເອົາຄືນເນາະ. ແມ່ນ ລາວກໍເປັນຄົນຕັດສິນໃຈເອງເດ້. ແລ້ວມາໄດ້ມາແຕ່ໂຮງຮຽນ. ເນື່ອງມັດມານານ ໄປລະເກມາທີ່ນີ້. ອັນຕະເນົາຕັກລັບແລ້ວ. ເນາະ. ກັບມາອີກ ລູກເຈົ້າກໍທຸກໃຈອີກນີ້. ອຸກອັງເນາະ ມາຍາມໃດບັດດຽວກໍຮ້າຍກັນ ໃຫ້ກັນເບິ່ງຫັ້ນນະ. ເຫັນແຕ່ພໍ່ກັບແມ່ຜິດກັນເນາະ ລຳບາກໃຈເດ້. ຮັບຮູ້ນະ ລາວກໍຍອມເລີຍແທ້ໆໄດ໋. ບໍ່ເອົາເນາະ. ຍອມຮັບຮູ້. ຄວາມຍອມອະບໍ່ໝົດນະ. ຄືເກົ່າ. ຄືເກົ່າເນາະ. ບໍ່ໝົດໜຶ່ງ ລູກກໍຍອມ ແລ້ວກໍຕາຍ ແລ້ວກໍຕາຍທີ່ເອົາຊ່ວງເລີຍ. ຍອມແນວໃດກໍເຮົາບໍ່ມັກແລ້ວ ກໍເວົ້າໄປແນວນັ້ນ ຢ່າຕິນີ້ນີ້ ຕິແນວນັ້ນ ມັນຍາກ ກໍມັນຍາວ ເນາະ. ມີແຕ່ວ່າເຈົ້າຊິຍອມແນວໃດກໍຂ້ອຍບໍ່ມັກແລ້ວ. ຍອມຜິດຍອມແມ່ນ ທາງນີ້ບໍ່ມັກບໍ່ເອົາຄືເກົ່າເນາະ. ເອີ. ໂດຍ ໂດຍ ເນາະ ດຽວກັນບາດນີ້ພີ່ນ້ອງເນາະ. ກຳລັງອັນນີ້ເນາະ. ມານັ່ງ ມານັ່ງຄຸກເຂົ່າເນາະ. ເອົ້າ ໃຜທາງນີ້ ມາໃສນີ້? ບໍ່ ມາໃສ? ມາໂຮງງານ. ເອີ ບໍ່ເຫັນເນາະ ລອຍຫຼັງມາຕອນໃດ. ເອີ ໂອ້ ບັກໝີ່ຫອມກຸ້ມເນາະ. ຢູ່ກົກນີ້ບໍ່? ກົກນີ້. ຈັກຫຍັງນີ້? ບໍ່ໄດ້ຈັກບໍ່ນີ້? ນອນນາບໍ່? ຂ້ອຍເກາະລົງຕຸ້ຍ. ອໍ ຂ້ອຍບໍ່ໄດ້ກິນແລ້ວ. ບໍ່ ບັກໝີ່ນະ ມັນຢູ່ກົກໃດ? ກົກນີ້ບໍ່? ກົກນີ້ບໍ່? ແມ່ນ. ຫອມກຸ້ມໆເນາະ. ນີ້ລະ. ເອີ ເອົາ ໃຊ້ແມັດນັ້ນ. ເອີ ມາຄືນ. ເອີ ເອົ້າ ໂອ້ ລູກກໍຍັງໜ້າບູດໃສ່ຢູ່ເນາະ. ໄປ ໄປ ເອີ ໄປພໍ່. ກຽດລະ. ເນາະ ໄດ້ກັນລະ ວ່າໄດ້ ກໍບໍ່ໄດ້ວ່າພຸ້ນວ່າພີ້ໄດ໋ ເຮົາກໍເດີ ແຕ່ວ່າກໍຄຳວ່າໄປກັນບໍ່ໄດ້ກໍຄືເວົ້າຫັ້ນແຫຼະ ຮັກແພງກັນເກົ່າຫັ້ນແຫຼະ ແຕ່ບໍ່ໃຫ້ຄຽດໃຫ້ຊັງກັນ. ໂຢ ປະກັນຕອນນັ້ນກໍຕັ້ງແຕ່ວ່າຈະດີຍັງນ້ອຍບໍ່ແມ່ນຕິ? ເນາະ ຍັງຊ້ຳບໍ່ນີ້ ຊ້ຳບໍ່ນີ້ ຕອນປະກັນຕອນນັ້ນ ຜູ້ນ້ອຍໆນີ້. ຍ່າງແລ້ວໂຕນີ້ ຍ່າງແລ້ວ ແຕ່ວ່າອັນນີ້ຍັງຍ່າງບໍ່ໄດ້ ຮຽນຍ່າງນະ. ເອົາລ້ຽງ ເອົາລ້ຽງຕັ້ງແຕ່ ມັນບໍ່ຮູ້ເລີຍພໍ່ມັນນະ. ແຕ່ມັນນັ່ງ ຫົວແລ້ວມັນໄປ ຍ່າງຍັງບໍ່ແຂງ. ໂດຍ ຍັງບໍ່ແຂງ. ປະກັນຕອນນັ້ນກໍຕັ້ງເທົ່າໃດປີເນາະ ກັບຄືນມາເອົາ ຢູ່ນຳກັນເນາະ. ໄປໃສ? ໄປໃສລະ? ໄປໃສ? ຮະ? ໄປຊື້ໄກ່. ຊື້ໄກ່ເຮັດຫຍັງ? ອ້າວ ກໍຈຳຮີດເນາະ. ຈຳຮີດໃຜ? ແມ່ຂ້ອຍນີ້. ຈຳຮີດແມ່ເຈົ້າແບບໃດ? ໃຫ້ຂຶ້ນເຮືອນນີ້ບໍ່? ຍັງບໍ່ໄດ້ຈຳບໍ່ຈະ? ວ່າຊິໄປຊື້. ທາງນີ້ຢືນຢັນແລ້ວວ່າ ຈຳແບບນີ້ຊິໄດ້ຂຶ້ນນອນເຮືອນນີ້ໄດ້. ຊື້ໝູຊື້ໄກ່ເນາະ ຊື້ໄກ່ມາຈຳຮີດເນາະ. ແຕ່ຖ້າວ່າບໍ່ຈຳຮີດມັນຂຶ້ນບໍ່ໄດ້ເລີຍ. ຄື ໄດ້ພີ່ນ້ອງເອີຍ ຄຸຍກັນແລ້ວເນາະ. ເປັນຈັ່ງໃດ ອັນໄປ ດີໃຈ ໄປຫຍັງ? ຂໍເມຍເມື່ອວານນີ້ ຂໍເມຍໃຫ້ອ້າຍນະ. ເຫັນແມ່ ຮະ? ເມື່ອຍ. ເມື່ອຍບໍ່? ບ້ານຫຍັງ ປະລອຍບໍ່? ບ້ານປະລອຍ. ມັນມີທາງແຍກແມ່ນບໍ່? ທາງແດງເນາະ. ໄກເຕີບພຸ້ນແຫຼ້ວ 50 ປາຍພຸ້ນແຫຼະ ຈາກນີ້ໄປນະ. ເມື່ອຍເຕີບ ຂຶ້ນພູຂຶ້ນເຂົາລົງໄປພຸ້ນ. ໂດຍ ໂດຍ ໂດຍ. ນັ້ນແຫຼະນະ. ໄປສາມມິດເນາະ ກັບກ່ອນພີ່ນ້ອງເອີຍ ບັດນີ້. ຮະ? ທາງນັ້ນຍັງຍອມແຍະ ຍອມແຍະຢູ່. ຍອມແຍະຄືຫຍັງ? ຍອມ ສະບາຍດີເດີ ຍອມເບິດ. ຍອມແຍະນີ້ຄືຍອມເບິດ. ຍອມກະທາງເມຍບັດບໍ່ຍອມກັບ ຄືວ່າຈັ່ງໃດເນາະ. ທາງນັ້ນຍອມແຍະເນາະ ຍອມແຍະ ຍອມເບິດທຸກຢ່າງ. ຍອມທຸກຢ່າງ. ຍອມຜິດ. ຍອມຜິດ ຜິດແລ້ວຜິດອີກບໍ່? ຍັງມັກເມຍເດ້. ເຈົ້າເດ້ຍັງມັກຢູ່ບໍ່ຊະ? ຫາກລາວບໍ່ມັກ ເນາະ ບັງຄັບບໍ່ໄດ້ນະ ຄົນບໍ່ມັກເນາະ. ຄວາມມັກນະລາວຍັງມີ ຈິດໃຈຄົນນະ ແຕ່ການກະທຳຂອງເຈົ້າແຕ່ລະເທື່ອລາວຮັບບໍ່ໄດ້ ອັນນີ້ນະ ແມ່ນບໍ່? ເຮົາຮູ້ນະ ຄວາມຮັກນະມັນມີຢູ່ແລ້ວ ມັນບໍ່ວ່າບໍ່ຮັກດອກເນາະ ແຕ່ວ່າການກະທຳຂອງຜົວແຕ່ລະເທື່ອເນາະ ມັນຄ້າຍໆວ່າເຮັດໃຫ້ຈື່ຈຳຫັ້ນນະ ກໍເລີຍເບິດຮັກວ່າຊັ້ນຊະເນາະ. ເອົາ ພີ່ນ້ອງເອີຍ ກັບມາໂອ້ລົມກັບພໍ່ຕູ້ ລາວກໍໃຫ້ມາແຕ່ງ 20 ລ້ານພຸ້ນແຫຼະບາດນີ້ນະ. ແຕ່ງໃໝ່ເນາະ. ແຕ່ງໃໝ່ 20 ລ້ານ ງົວໂຕໜຶ່ງ ໝູ 11 ໂຕບໍ? ສອງໂຕ ໄກ່ບໍ່ 11 ໂຕນະ? ໄກ່ 12 15. ໄກ່ 15 ມີຫຍັງອີກບາດນີ້ຕຸ? ມີແຕ່ງົວ. ງົວໂຕໜຶ່ງ. ງົວສອງໂຕ. ງົວນີ້ຂ້າກິນເລີຍບໍ່? ຂ້າໂລດແລ້ວ. ອໍ. ໄກ່ 15 ໂຕ. ໄກ່ 15 ໂຕ ແລ້ວກະໝູສອງໂຕ ຂ້າເບິດເລີຍ. ມີແຕ່ງົວໂຕໜຶ່ງ ແລ້ວກະໝູ ແລ້ວກະໄກ່. ເງິນເດ້ ເງິນ 20 ລ້ານເນາະ ເງິນ 20 ລ້ານນີ້ວາງໝົດເລີຍບໍ່? ອໍ ຄົບໝົດເລີຍເນາະ. ອໍ ຄຳກັບມາຢູ່ແບບ ບາດນີ້ນັ້ນຕ້ອງແບບນີ້ບາດນີ້ເນາະ ເປັນຂໍ້ບັງຄັບແລ້ວນະບາດນີ້. ຄັນວ່າບໍ່ຄົບນີ້ຢູ່ນຳກັນບໍ່ໄດ້. ເນາະ. ດີ ອັນນີ້ແຮງແທ້ກວ່າລູກບໍ່ພ້ອມ. ໂດຍ ເນາະ ຝົນຊິຕົກແລ້ວພີ່ນ້ອງເອີຍເນາະ ກີ້ນີ້ແດດ. ໄປຊັ້ນ ອອກປະເລີຍເດີ. ຂອບໃຈ. ຢູ່ດີມີແຮງເນາະ. ໂດຍ ໄປປະແລ້ວເນາະ ດຽວມາໃໝ່. ມັນຮ້ອນແລ້ວນີ້ ເມືອຊັກແບັດຊັກຫຍັງກ່ອນເນາະ. ໄປ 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 ເອີຍເນາະ ເຮັດໄດ້ແຕ່ຈິງເນາະ. ຈະດີໄປໃສ? ໄປໃສ? ໄປຫຍັງ? ເອົ້າ ໃຜໃສຢູ່ໂຮງງານນີ້? ຫຶ? ໝູ່ ໝູ່ມາແຕ່ງານດອງອະ. ຝົນຊິຕົກເລີຍນະ. ໄປຊະ ຝົນຊິຕົກລະ. ສະບາຍດີເດີ. ຍິ້ມ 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 ຍິ້ມໄວ້ ຍິ້ມໄວ້ເນາະ. ໄປ ໄປ ຂີ່ດີໆເນາະ. ໃຫ້ລຸງລ້ຽງໄປເລີຍ. ໄປ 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 ໄປເນາະ. ຖືວ່າມາຕໍ່ທາງອັນພໍ່ໃຈດີກັບແມ່ໃຈດີເນາະ. ຢືນຢັນແລ້ວລາວວ່າລາວບໍ່ເອົາລາວວ່າ ບໍ່ຍອມລາວວ່າເນາະ. ກໍຄືເກົ່າລາວວ່າ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ກະລ່ຳລາແດ່ເດີ. ພົບເຈີກັນໃໝ່ເນາະ. ຂອບຄຸນ ຂອບຄຸນໃຫ້ພີ່ນ້ອງ FC ທີ່ເຂົ້າມາຕິດຕາມ ແລະ ຮັບຊົມເນາະ. ໄປແລ້ວພີ່ນ້ອງເນາະ ສະບາຍດີ.